ສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ, ມື້ນີ້ຂ້ອຍຊິພາມາເຮັດເມນູອົບປາໄຫຼກິນເດີພີ່ນ້ອງ ຢູ່ໄຮ່ຢູ່ນາ. ນີ້ປາໄຫຼທີ່ຂ້ອຍຫາມາມື້ວານນີ້ ຂອງອັນເຄື່ອງຂ້ອຍຕຽມມາກະຊິມີຫົວຂ່າອ່ອນ ແລ້ວກະຫົວສີໄຄ ໃບມະກູດ ມະເຂືອເທດ ຫອມບົວ ຫອມທຽມ ແລ້ວກະມີລົດດີ ມະຂາມ ແລ້ວກະນີ້ພີ່ນ້ອງ ເຫຼົ້າຂາວ ເຫຼົ້າຂາວ. ເວລາເຮົາຊິຂົ້ວອຽນນີ້ ເຮົາກະຊິເອົາເຫຼົ້າຂາວຖອກລົງກ່ອນ ເພາະວ່າມັນຊິດັບກິ່ນຄາວ ແລ້ວກະມັນຊິບໍ່ມີເມືອກຫັ້ນນະພີ່ນ້ອງ. ໄປ ຂ້ອຍຊິເອົາອັນນີ້ໄປຂົ້ວກ່ອນເດີພີ່ນ້ອງເດີ ເອົາອຽນໄປຂົ້ວກ່ອນ ແລ້ວຈັ່ງຊິມາເອົາຊອຍໂຕນີ້ ຊອຍໆ ແລ້ວກະຊິມາຕຳໃສ່ຄົກໃຫ້ມັນໝຸ່ນໆນະພີ່ນ້ອງ ຕຳມັນໝຸ່ນໆ ຫົວບັກທຽມ ຫົວຫອມນີ້ກະ ກັບຫົວສີໄຄນີ້ແຫຼະ ຊິມາຕຳໝຸ່ນໆ. ໄປ ຂົ້ວໂຕນີ້ກ່ອນພີ່ນ້ອງ ໄປເອົາໂຕນີ້ ເອົາໄສ້ເອົາຫຍັງອອກກ່ອນ. ບັດນີ້ເຮົາກະຂົ້ວແລ້ວລຽບຮ້ອຍ ເອົາຂີ້ມັນອອກ ແລ້ວກະເອົານ້ຳເຫຼົ້າເທລົງເລີຍພີ່ນ້ອງ. ນີ້ ຈົ່ງໄວ້ໜ້ອຍໜຶ່ງ ເວລາເຮົາໄປອົບ ເຮົາກະຊິຢອດລົງໃສ່ ເພື່ອວ່າບໍ່ໃຫ້ມັນມີກິ່ນຄາວ. ມັນຖືກນ້ຳເຫຼົ້າແລ້ວ ມັນຊິໂຕມັນແບບສະໝັດເຂົ້າເລີຍນະພີ່ນ້ອງ. ບໍ່ມີກິ່ນຄາວເລີຍເດ້ບາດນີ້. ນີ້ ດຽວເຮົາກະຊິລ້າງອອກ. ເຫັນບໍ່? ໂຕມັນແຂງເລີຍເດ້ພີ່ນ້ອງເອີຍ. ໃສ່ຫຼາຍກະດີເດີ ໃສ່ນ້ຳເຫຼົ້າ. ດຽວລ້າງກ່ອນບາດນີ້. ນີ້ເຮົາກະຂົ້ວອຽນມາແລ້ວລຽບຮ້ອຍພີ່ນ້ອງ. ອັນນີ້ກະຄືຂ່າ ຫົວຂ່າກັບຫົວຫອມ ແລ້ວກະຫົວສີໄຄ ແລ້ວກະຫົວກະທຽມແຫຼະພີ່ນ້ອງ ຂ້ອຍຕຳໃສ່ກັນແລ້ວລຽບຮ້ອຍ. ເຮົາກະບໍ່ໄດ້ຖ່າຍຕອນຕຳ ເພາະວ່າຄລິບມັນກະຊິຍາວເກີນໄປເນາະພີ່ນ້ອງ. ແລ້ວກະຊິມີແປ້ງນົວ ແລ້ວກະເກືອ ນີ້ ມະເຂືອເທດ ກັບໃບຂີ້ຫູດແຫຼະພີ່ນ້ອງ. ກະມີຫອມບົວ ຫອມປ້ອມ. ອັນນີ້ໃບອີ່ຕູບໍ່ໄດ້ໃສ່ດອກພີ່ນ້ອງ ມັນບໍ່ເຂົ້າກັນເນາະ. ອັນນີ້ກະຊິແມ່ນຂ່າອ່ອນທີ່ຂ້ອຍປາດເອົາຫົວມັນມາຕຳນີ້ແຫຼະພີ່ນ້ອງ. ແລ້ວກະຕອນນີ້ກະໝໍ້ພົດແລ້ວພີ່ນ້ອງເອີຍ. ນີ້ ໝໍ້ພົດແລ້ວ ເຮົາກະຊິເອົາໂຕອັນນີ້ລົງ. ນີ້ ໂຕປາໄຫຼແຫຼະ ເອົາລົງ ແລ້ວເຮົາກະຊິເອົາເຄື່ອງລົງຕາມຫຼັງເນາະພີ່ນ້ອງ. ອັນນີ້ຊິເປັນໝາກຂາມພີ່ນ້ອງ ນີ້ ອັນນີ້ຊິເປັນເຄື່ອງທີ່ເຮົາຕຽມຕຳໄວ້. ເລີ່ມຫອມຂຶ້ນມາເດ້ພີ່ນ້ອງເອີຍ. ນີ້ຊິເປັນມະເຂືອເທດ ໃສ່ບາດດຽວເລີຍນະພີ່ນ້ອງ ບໍ່ໄດ້ໃສ່ຫຼາຍເທື່ອເດ້ ເພາະວ່າເຮົາໃສ່ແລ້ວເຮົາກະຊິປິດໄວ້ຈົນມັນສຸກພຸ້ນແຫຼະ ຈົນນ້ຳມັນບົກ ເຮົາຈັ່ງຊິເອົາອອກມາກິນ. ຖ້ານ້ຳບົກເຮົາຈັ່ງຊິປົງເລີຍນະພີ່ນ້ອງ ກະຄືມັນສຸກເລີຍ. ອັນນີ້ຫອມປ້ອມ. ອັນນີ້ຄືສູດຂ້ອຍເຮັດເດີພີ່ນ້ອງ ຂ້ອຍບໍ່ໄດ້ເຮັດສອນເດີພີ່ນ້ອງເດີ. ຂ້ອຍໃສ່ ນີ້ ຂ້ອຍໃສ່ແບບນີ້ແຫຼະ ແລ້ວກະເຄື່ອງປຸງ ອັນນີ້ແມ່ນລົດດີ ໝາກພິກບໍ່ໄດ້ໃສ່ເດີພີ່ນ້ອງ ພິກບໍ່ໄດ້ໃສ່ ເພາະວ່າເຮົາຊິເຮັດແຈ່ວກິນຕ່າງຫາກ. ແລ້ວກະອັນນີ້ຄື ບໍ່ໃສ່ຫຼາຍກະໄດ້ ແລ້ວກະເກືອ. ມັນໂພດດົນເຕີບ ເຮົາກະມາຊີມເບິ່ງພີ່ນ້ອງ ຖ້າມັນບໍ່ພໍດີກະໃສ່ໃໝ່. ແລ້ວກະອັນນີ້ກະຄືໃບມະກູດ ນີ້ ໃບຜັກຫອມຂ້ອຍຕຳບໍ່ໝົດ ໃສ່ລົງໄປຄືເກົ່າ. ຜັກອີ່ຕູນີ້ບໍ່ໃສ່ກະໄດ້ ເພາະວ່າມັນບໍ່ແມ່ນແນວມັນ. ຜ່ານຂ່າໃສ່ກ່ອນ ເພີ່ມຄວາມຫອມນະພີ່ນ້ອງ ຂ່າ. ນີ້ ບັດນີ້ເຮົາກະຊິເອົາຝາໝໍ້ປິດໄວ້ເລີຍເດ້ພີ່ນ້ອງ. ອັນນີ້ຊິເອີ້ນວ່າອົບເດ້ພີ່ນ້ອງເອີຍ. ເຮົາຊິຖ້າໃຫ້ນ້ຳບົກ ເຮົາຈັ່ງຊິມາປົງມັນ. ກໍຄືມັນສຸກພໍດີນະພີ່ນ້ອງ. ຢູ່ໃສຝາໝໍ້ຂ້ອຍ ນີ້ ປິດໄວ້ເລີຍນີ້ ແບບບໍ່ປິວພຸ້ນແຫຼະ. ດຽວຈັກໜ່ອຍຈະມາເປີດເບິ່ງພີ່ນ້ອງ. ເບິ່ງພີ່ນ້ອງ ບາດນີ້ມັນຄືຫອມແທ້ ປາດໂທ້. ຂ້ອຍຄ້າງໝໍ້ນີ້ໄດ້ປະມານ 50 ນາທີພຸ້ນໃດ໋ພີ່ນ້ອງເອີຍ ເພື່ອວ່າໃຫ້ນ້ຳມັນບົກ. ນີ້ ນ້ຳມັນບົກແລ້ວ ໂອ້ຍ ເປື່ອຍຄັກ ເປື່ອຍແຮງພີ່ນ້ອງ ຫອມອີ່ຫຼີ. ນີ້ຜັກທີ່ຂ້ອຍໃສ່ລົງໄປ ຜັກຫອມມັນກໍເປັນຕາກິນຢູ່ພີ່ນ້ອງ ມັນເປື່ອຍໝົດແລ້ວ. ຂ້ອຍຊີມເບິ່ງກ່ອນເດີບາດນີ້ ພໍດີບໍ່? ປາດ ພີ່ນ້ອງ ແຊບອີ່ຫຼີບາດນີ້ ຫອມ. ດຽວຂ້ອຍຊິປົງແລ້ວ. ເປັນຕາແຊບບໍ່ພີ່ນ້ອງ? ປາດ ເປື່ອຍແຮງອີ່ຫຼີພີ່ນ້ອງເອີຍ. ອັນນີ້ໂຕໃຫຍ່ ຊີ້ນຜູ້ ພຸ້ນນະ. ອັນນີ້ແມ່ນອັນ ຢູ່ໃສລະແຈ່ວ ນີ້ນະພີ່ນ້ອງ ບີມັນ. ຢ່າລືມເດີພີ່ນ້ອງ ເອົາບີມັນໃສ່ນີ້ ຂົມອຳລຳ ແຊບແຮງພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນເນາະ ບໍ່ວ່າຊິເປັນພີ່ນ້ອງທາງຝັ່ງໄທຝັ່ງລາວ ທາງຕ່າງປະເທດກໍກັບທັກທາຍສະບາຍດີຄືກັນແຫຼະພີ່ນ້ອງ. ເປັນຫວັດພີ່ນ້ອງ ເປັນໄຂ້ໜ້ອຍໜຶ່ງນະ ກິນນຳຂ້ອຍອົບປາໄຫຼແລ້ວລຽບຮ້ອຍພີ່ນ້ອງ. ກໍແຊບຢູ່ໄດ໋ແຫຼະ ກໍລອງເຮັດກິນເບິ່ງເດີພີ່ນ້ອງ ເຮັດແບບນີ້ແຫຼະ ແຊບຢູ່. ມາ ຂອງແກ້ມກໍຊິມີໝາກແຕງພີ່ນ້ອງ ໂອ້ຍ ໝາກແຕງອ່ອນ ໝາກແຕງອ່ອນ. ເຈັບຄໍພີ່ນ້ອງ ເຈັບຄໍ ກິນຢາແລ້ວແຫຼະ ແຕ່ວ່າຍັງເຈັບຢູ່. ນ້ຳມັນກະນົວໆ ເປັນຕາສົດຕົວະພີ່ນ້ອງ. ເບິ່ງໂຕ ມັນຈັ່ງໃດແຫຼະພີ່ນ້ອງເອີຍ ມັນຢາກເປັນໄອໆ. ມາພີ່ນ້ອງ ຜູ້ໃດແດ່ເຄີຍກິນ ບໍ່ເຄີຍກິນກໍເຮັດກິນລອງເບິ່ງເດີ ເບິ່ງຊີ້ນມັນຜຸໆ ຈັ່ງຊີ້ນີ້. ພີ່ນ້ອງເອີຍ ອັນນີ້ກໍແມ່ນນ້ຳແຈ່ວນັ້ນແຫຼະ. ເບິ່ງ ຂ້ອຍຊິລອງເບິ່ງ ແຊບບໍ່? ແຕ່ວ່າຂ້ອຍມັກຄືຫຍັງນີ້ພີ່ນ້ອງເອີຍ. ນ້ຳແຈ່ວນົວໆ ນີ້ ກະດູກມັນນີ້ບໍ່ກິນກໍໄດ້. ມັນ ສີ່ໂຕ ກະດູກມັນນີ້ມັນແຂງ ໂຕມັນໃຫຍ່ ເອົາກິນ ມັນຊິຄາຄໍ. ພີ່ນ້ອງເອີຍ ແຈ່ວມັນນີ້ກໍໃສ່ບີເດີພີ່ນ້ອງ ໃສ່ບີມັນ ຢ່າໄປຖິ້ມເດີບີມັນ. ໝາກແຕງອ່ອນ. ໝົດເທົ່ານີ້ ຂອງແຊບ. ອົບກິນເດີພີ່ນ້ອງເດີ. ຢູ່ໄຮ່ຢູ່ນາ ຕອນທ່ຽງພໍດີ. ກະດູກມັນແຂງ ໂຕໃຫຍ່. ໄສ້ມັນ ມັນບໍ່ຄືໂຕນ້ອຍເດີພີ່ນ້ອງ ໂຕນ້ອຍມັນຊິກິນງ່າຍ ກະດູກມັນພອຍ. ມາແລ້ວກິນນຳຂ້ອຍ ເຂົ້າໜຽວ. ເອົາມືຈັບແລ້ວລະ. ກິນຜູ້ດຽວພີ່ນ້ອງເອີຍ. ຢູ່ໄຮ່ຢູ່ນາ. ມື້ວານນີ້ເກັບໝາກແຕງໄດ້38 ຖົງ ບໍ່ໄດ້ຖ່າຍຄລິບ ເພາະວ່າຂ້ອຍຖ່າຍຍອດວິວບໍ່ຫຼາຍນະພີ່ນ້ອງ. ປາໄຫຼມັນຫຼາຍ ຢູ່ບ່ອນນັ້ນ ພາຍຂ້ອຍແຫຼະພີ່ນ້ອງ. ອັນຊື້ໄມ້ມາກໍບໍ່ດັງພີ່ນ້ອງເອີຍ ໃສ່ຫູເອົາ. ໜອງຂ້ອຍມັນຢູ່ໃກ້ເຊ ແລ້ວກະມັນຮົກ. ບໍ່ມີໝາກພ້າວໃສ່. ອົບໃສ່ນ້ຳໝາກພ້າວພີ່ນ້ອງ ອັນດັບໜຶ່ງເດີປາໄຫຼ ລອງເຮັດເບິ່ງ. ກ່ອນຊິອົບເດີ ຢ່າລືມເອົາເຫຼົ້າຂາວໄປລ້າງກ່ອນ. ມັນຊິບໍ່ຄາວນະພີ່ນ້ອງ. ກະດູກແຂງ. ຂ້ອຍໄປຂຸດຫັ້ນ ໂຕນ້ອຍໆ ສ່ຳນິ້ວກ້ອຍ ຫຼາຍໂພດພີ່ນ້ອງ. ມີອັນພີ່ນ້ອງເພິ່ນເມັ້ນມາວ່າ ອັນໂຕນ້ອຍໆ ອັນໂຕສ່ຳອັນຂີ້ກະເດືອນນະ ກິນຕົ້ມກິນທັງໂຕ ມັນແຊບ ເພິ່ນວ່າ ແມ່ນອີ່ຫຼີເດີ. ມັນແຊບອີ່ຫຼີພີ່ນ້ອງ ໂຕນ້ອຍໆ ກະດູກມັນກໍອ່ອນ. ມັນພຸແຮງອີ່ຫຼີພີ່ນ້ອງເອີຍ. ເບິ່ງຜັກບົວທີ່ຂ້ອຍເອົາມາໃສ່. ມກິນກໍແຊບ. ນ້ຳມັນຍັງເຫຼືອໜ້ອຍໜຶ່ງ. ອ່ອມກໍແຊບເດ້ພີ່ນ້ອງເດ້ ປາໄຫຼເດ້. ອັນນີ້ເປັນໄສ້ ຂົມຈັກໜ້ອຍ ບີມັນນະພີ່ນ້ອງ. ລົມໜາວພີ່ນ້ອງບ້ານຂ້ອຍ. ຝົນບໍ່ຕົກ. ຍັງບໍ່ຕົກຈັກເທື່ອພີ່ນ້ອງເອີຍ ຝົນນະ. ຈັກໜ້ອຍກໍຊິໝົດລະດູການອັນຂຸດປາໄຫຼແລ້ວພີ່ນ້ອງເອີຍ ເພາະວ່າຖ້າຝົນຕົກນີ້ຂຸດບໍ່ໄດ້. ຂຸດປາໄຫຼບໍ່ໄດ້ແລ້ວ ຊິໄປຖ່າຍຄລິບຫຍັງຂ້ອຍບາດນີ້ພີ່ນ້ອງ. ຊິຮອດຍາມນາ ເຮັດນາໃນບ້ານນີ້. ໂຕນີ້ມັນໂຕນ້ອຍ. ກະດູກມັນບໍ່ແຂງປານໃດ ຂາອ່ອນ. ສີ່ໂຕນີ້ ຄັນແມ່ນຂາຍກໍໂລປາຍ. ບໍ່ໄດ້ນ້ອຍເດ້ພີ່ນ້ອງ ໄດ້ໂລປາຍ ແຕ່ຂ້ອຍຕີເບິ່ງລະ. ຂອງແຊບມັນກໍໝົດຢູ່ນຳອຽນນີ້ເດ້ພີ່ນ້ອງ. ຫົວມັນ ມັນຊິມີກະດູກຫຼາຍໃນຫົວມັນ ກິນບໍ່ໄດ້. ຫວານ. ກອບຫວານເດີພີ່ນ້ອງ ໝາກແຕງຂ້ອຍ. ວມັນນີ້ຂ້ອຍບໍ່ກິນ ກະດູກມັນຫຼາຍນະພີ່ນ້ອງ. ແຊບຢູ່. ເບິດພໍດີພີ່ນ້ອງເອີຍ ເບິດແລ້ວ ອີ່ມແລ້ວເດີພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ.